ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ສະບາຍດີຕອນແລງເດີ. ມື້ນີ້ເນາະ ພີ່ນ້ອງ FC ກໍເຫັນສາວສຸກຢືນຢູ່ແຄມຂອງ ນັ້ນກໍຄືແຄມຂອງເມືອງທ່າແຂກ ແຂວງຄຳມ່ວນເດີພີ່ນ້ອງ. ສາວສຸກເດີນທາງຂຶ້ນມາທ່າແຂກເນາະ ມາພັກນຳເອື້ອຍເທບເນາະພີ່ນ້ອງ. ຄືຊ່ວງນີ້ສາວສຸກບໍ່ໄດ້ລົງຄລິບ 2 ວັນ 3 ວັນແລ້ວເນາະ ເພາະວ່າມີທຸລະຫຼາຍອັນຫຼາຍແນວພີ່ນ້ອງເອີຍ. ພໍແຕ່ໂຕກຽວນ້ອງນ້ອຍເພິ່ນກັບມາແຕ່ໄປທ່ຽວງານບຸນທາດຫຼວງເນາະ ມາແລ້ວເຮົາກໍຊວນກັນເກັບກູ້ເຂົ້າໄວ້ລຽບຮ້ອຍເນາະ ເກັບເຂົ້າໜີຝົນ. ແລ້ວສາວສຸກກໍຟ້າວເດີນທາງຂຶ້ນມາເມືອງທ່າແຂກ ແຂວງຄຳມ່ວນເນາະ ກໍບໍ່ໄດ້ລົງຄລິບ 2 ວັນແລ້ວ ເພາະວ່າສາວສຸກນະເຈີບັນຫາຫຼາຍຢ່າງພີ່ນ້ອງຕອນນີ້ເນາະ. ສາວສຸກກະບໍ່ໄດ້ຄ່ອຍເລົ່າໃຫ້ໃຜຟັງເລີຍພີ່ນ້ອງເອີຍ. ຕົກມາໃນເດືອນຕຸລາ ສາວສຸກເຈີບັນຫາສາມສີ່ຢ່າງເລີຍພີ່ນ້ອງ ເຈີບັນຫາແບບລຸມເລົ້າເນາະ. ສາວສຸກຊິເລົ່າໃຫ້ຟັງເລີຍເນາະ ເລື່ອງແລກໃນເດືອນຕຸລາເນາະ ຄືເລື່ອງແລກໃນເດືອນຕຸລາເນາະ ນັ້ນກໍຄືມີຄົນເອົາຮູບສາວສຸກໄປລົງວ່າມີຄລິບຫຼຸດເນາະພີ່ນ້ອງ. ຄົນທີ່ໂພສນະ ເອົາລົງໃຫ້ຫຼາຍໆຄົນມາຄອມເມັນຂໍເບິ່ງຄລິບ ທີ່ຈິງແລ້ວຄືຂ່າວໂຕນີ້ກໍຄືບໍ່ມີມູນຄວາມຈິງເລີຍເນາະ. ສາວສຸກກະປ່ອຍຜ່ານໄປໂຕນັ້ນ ບໍ່ໄດ້ເກັບມາຄິດຫຼາຍ ເພາະວ່າເປັນແພນິກເນາະພີ່ນ້ອງ. ມາແລ້ວຕໍ່ມາເນາະ ເລື່ອງທີສອງບາດນີ້ ສາວສຸກເຈີບັນຫາ ນັ້ນກໍຄືໂທລະສັບພັງ ຈົນເທົ່າດຽວນີ້ຍັງບໍ່ໄດ້ແປງພີ່ນ້ອງ. ສາວສຸກກັບມາໃຊ້ໄອໂຟນ 8 ເຄື່ອງເກົ່າເນາະ ຕອນນີ້ມັນກະພໍໃຊ້ໄດ້ຢູ່ພີ່ນ້ອງ ແຕ່ວ່າມັນອັບເດດເວີຊັນໃໝ່ບໍ່ໄດ້ເນາະ. ພີ່ນ້ອງ FC ເພິ່ນທັກທາຍຫາສາວສຸກທາງລາຍກະບໍ່ຕິດເນາະພີ່ນ້ອງ ແບບວ່າຕິດຕໍ່ບໍ່ໄດ້ ສາວສຸກກະບໍ່ໄດ້ເຂົ້າໄປຕອບເພິ່ນເນາະທາງລາຍເນາະ. ພໍດີໂທລະສັບທີ່ພັງນະ ຫຼິ້ນລາຍໂຕນັ້ນນະພີ່ນ້ອງ ພໍໂທລະສັບພັງແລ້ວກະຫຼິ້ນບໍ່ໄດ້ບາດນີ້ເນາະ. ແລ້ວສາວສຸກນະໂຫຼດລາຍມາໃສ່ເຄື່ອງເກົ່າ ແລ້ວບາດນີ້ລືມລະຫັດ ID ລາຍ ກໍເລີຍເຂົ້າບໍ່ໄດ້. ພີ່ນ້ອງ FC ເພິ່ນກໍງົງວ່າສາວສຸກຫາຍໄປໃສເນາະ ແລ້ວເພິ່ນກະທັກມາທາງເຟສບຸກ ໃຄແດ່ພີ່ນ້ອງ ເພິ່ນທັກມາທາງເຟສບຸກ ແລ້ວສາວສຸກກະໄດ້ອະທິບາຍໃຫ້ເພິ່ນຟັງເນາະວ່າໂທລະສັບພັງ ໃຫ້ທັກຫາສາວສຸກທາງເຟສບຸກໄດ້ເລີຍເນາະ. ຖ້າວ່າເພິ່ນມີວຽກມີທຸລະເນາະ ໃຫ້ເພິ່ນທັກມາທາງເຟສບຸກເລີຍເດີ ເຟສບຸກສາວສຸກເຊໂນເດີພີ່ນ້ອງ. ນັ້ນກະບັນຫາທີສອງເນາະ ກະຍັງບໍ່ທັນໄດ້ແປງເທົ່າດຽວນີ້ພີ່ນ້ອງ ວ່າຊິເກັບເງິນປະມານສັກ 2 ເດືອນ ແລ້ວວ່າຊິໄປແປງຢູ່ຝັ່ງໄທ. ເອີຍ ນາງຖາມຫຼາຍໝ່ອງຫຼາຍບ່ອນໃຫ້ ວ່າຄ່າແປງແພງບໍ່ແຕ່ລະໝ່ອງເນາະ. ແລ້ວກະມາເຈີເລື່ອງທີສາມພີ່ນ້ອງ ເລື່ອງນີ້ນະສາວສຸກຄິດມາແລ້ວເສຍໃຈ ທັງເລາະຫາທັງນ້ຳຕາໄຫຼພີ່ນ້ອງ. ໂຕເອງເປັນຄົນຂີ້ຫຼົງຂີ້ລືມ ຮັກສາຂອງບໍ່ກຸ້ມ ເຮັດແຫວນຫາຍພີ່ນ້ອງເອີຍ. ແຫວນທອງຄຳສາວສຸກນີ້ແຫຼະ ແຫວນທອງສາວສຸກນີ້ແຫຼະ ຫາຍ ທີ່ສາວສຸກໃສ່ປະຈຳນະພີ່ນ້ອງ. ສາວສຸກເຮັດແຫວນຫາຍມານີ້ກະມູນລະຄ່າ 2 ສະຫຼຶງພີ່ນ້ອງ. ສາວສຸກຫັ້ນເສຍໃຈແລ້ວເສຍໃຈອີກ ຈົນເກັບໄປຝັນວ່າເຫັນແຫວນ ເຫັນແຫວນກະບໍ່ເຫັນ ໄປເລາະຫາໝ່ອງທີ່ເຮັດເສຍກະບໍ່ເຫັນ. ຊ່ວງນັ້ນເປັນຊ່ວງທີ່ວ່າເຮັດວຽກຫຼາຍນີ້ແຫຼະພີ່ນ້ອງ ເຮັດວຽກ ຈັກຊິເຮັດວຽກນຳໄຮ່ນຳນາ ພາວຂົນເຂົ້າໜີຝົນອີ່ຫຍັງສາລະພັດເນາະ. ແລ້ວກະແຫວນກະຫາຍ ແບບຕອນນັ້ນ ຕອນທີ່ວ່າຊິຫາຍນະ ຄືພາບຕັດໄປເລີຍ ຈື່ບໍ່ໄດ້ເລີຍພີ່ນ້ອງ. ຈົນມາຄິດອອກກະຄ່ຳໆແລ້ວ ກໍເລີຍວ່າມື້ອື່ນຊິໄປຫາເນາະ. ຕອນມື້ທີ່ເຮັດຫາຍ ສາວສຸກຫາມານີ້ກະ 4-5 ວັນ ບໍ່ເຫັນພີ່ນ້ອງເອີຍ. ຈົນວ່າໄປໄຕ້ທູບໃຫ້ເຈົ້າຖິ່ນເຈົ້າຖານເພິ່ນເປີດທາງໃຫ້ເຮົາຫາເຫັນ ກະຍັງບໍ່ທັນໄດ້ເຫັນພີ່ນ້ອງ. ດຽວກັບເມືອຈຶ່ງຊິ ໄປຫາຕື່ມບ່ອນທີ່ສາວສຸກໄປຫັ້ນແຫຼະ ທີ່ສາວສຸກເຮັດເສຍຫັ້ນແຫຼະ ທີ່ສາວສຸກຄິດອອກວ່າຍ່າງໄປໃສແດ່ຕອນນັ້ນຫາ ພີ່ນ້ອງເອີຍ. ເສຍໃຈ ເສຍໃຈ ແບບຊື້ແຫວນມາໃສ່ດຳວົງ ເພື່ອວ່າຢາກມີຂອງຕິດຕົວເນາະພີ່ນ້ອງ ປ້ອງກັນຕົວ ຫຼືວ່າເປັນຂອງແບບແຂນຂວັນເຮົານີ້ແຫຼະ. ຖ້າວ່າເຮົາໃສ່ປະຈຳ ມັນກະເປັນຂອງແຂນຂວັນ ເພິ່ນວ່ານະ. ບາດນີ້ເຮັດຫາຍ ບໍ່ເຫຼືອເລີຍບາດນີ້ພີ່ນ້ອງເອີຍ ມືກະເປົ່າເລີຍບາດນີ້ ເພື່ອຊິເກັບເງິນຊື້ໄດ້ ພີ່ນ້ອງເອີຍ. ແຫວນນັ້ນກະ ບາດນີ້ກະບໍ່ຮູ້ວ່າມື້ໃດລະຊິໄດ້ໃສ່ອີກ. ນັ້ນລະ ເສຍໃຈຂະໜາດແລ້ວ ທີ່ວ່າເຮັດແຫວນຫາຍນະພີ່ນ້ອງ ເພື່ອຊິຫາເງິນຊື້ໄດ້ເນາະ. ສາມບັນຫາແລ້ວທີ່ສາວສຸກເຈີຢູ່ເນາະ. ແລ້ວບາດນີ້ເລື່ອງທີສີ່ ລ່າສຸດເລີຍທີ່ສາວສຸກໄດ້ເດີນທາງມາທ່າແຂກນີ້ພີ່ນ້ອງ ນັ້ນກໍຄືບັນຊີອັນລາວຂອງສາວສຸກນີ້ນະພີ່ນ້ອງ ຖືກອາຍັດເນາະ. ພໍດີອ້າຍຕຳຫຼວດທາງ ປກສ ເມືອງທ່າແຂກ ເພິ່ນໂທໄປຫາ ຕິດຕໍ່ຫາສາວສຸກເນາະ. ເພິ່ນວ່າບັນຊີນ້ອງຖືກອາຍັດເດີ ມີຍອດເງິນໂອນເຂົ້າມາຈາກກຸ່ມຄົນທີ່ໄປສໍ້ໂກງເຂົາມາ ເພິ່ນວ່າເນາະ. ແບບເປັນເງິນເຖົ້າອີ່ຫຍັງປະມານນີ້ແຫຼະ ເພິ່ນເວົ້າຄ່າວໆໃຫ້ຟັງຫັ້ນນະພີ່ນ້ອງ ຕອນທີ່ເພິ່ນໂທໄປແຈ້ງສາວສຸກເນາະ. ສາວສຸກກະຕົກໃຈພີ່ນ້ອງ ແລ້ວກະຂໍເວລານຳເພິ່ນວ່າ ດຽວນ້ອງວ່າງນ້ອງຊິມາເຄຍນຳ. ບາດແລ້ວສາວສຸກພໍແຕ່ວ່າງຂຶ້ນມາເລີຍພີ່ນ້ອງ. ແລ້ວມື້ເຊົ້ານີ້ກະໄດ້ເຂົ້າໄປໂອ້ລົມໄປເຄຍກັບເພິ່ນແລ້ວ ຢູ່ ປກສ ເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ໄປເຄຍແລ້ວ ແຕ່ຍັງບໍ່ທັນໄດ້ຈົບພີ່ນ້ອງ. ມື້ອື່ນໄດ້ໄປພົບເພິ່ນອີກ. ສາວສຸກຫາຈົນນ້ຳຕາໄຫຼ ຈົນບໍ່ຮູ້ແນວເຮັດພີ່ນ້ອງ ແບບເສຍໃຈ. ຄິດວ່າມັນຊິບໍ່ເປັນເລື່ອງແບບທີ່ແກ້ຍາກຫັ້ນນະ. ບັດພໍມາແກ້ແລ້ວບາດນີ້ ຄືສາວສຸກນະ ໄດ້ແລກເງິນນຳສາວຄົນໜຶ່ງຢູ່ທີ່ເມືອງທ່າແຂກ ແຂວງຄຳມ່ວນນີ້ແຫຼະພີ່ນ້ອງ. ສາວສຸກນະມີເງິນກີບເນາະ ເກັບທ້ອນເປັນເງິນກີບມາ ກະຢາກແລກເອົາເປັນເງິນບາດນະໄວ້. ແລ້ວບາດນີ້ກະໂອນໄປແລກນຳນາງຜູ້ນັ້ນ ນາງຜູ້ນັ້ນກະໂອນມາໃຫ້. ສາວສຸກກະບໍ່ຮູ້ວ່າບັນຊີນາງນີ້ຫາເປັນເງິນບໍ່ບໍລິສຸດ. ສາວສຸກກະໄປສ່ອງໂປຣໄຟອີ່ຫຍັງກະໜ້າເຊື່ອຖື ສາວສຸກກະເລີຍແລກ ເຫັນຫຼາຍຄົນເພິ່ນແລກຫັ້ນນະພີ່ນ້ອງ. ບາດແລ້ວພັດວ່າຖືກອາຍັດບັນຊີ ບັນຊີເງິນບາດລາວຂອງສາວສຸກນີ້ນະພີ່ນ້ອງ. ຍອດກະຍອດ 35,000 ບາດ ທີ່ຖືກອາຍັດຢູ່ຕອນນີ້. ສາວສຸກໄປແກ້ນຳເພິ່ນ ສາລະພາບຄວາມຈິງນຳເພິ່ນເບິດວ່າ ບໍ່ແມ່ນເງິນເພິ່ນໂອນມາໃຫ້ເຮົາລ້າໆ ເຮົາແລກປ່ຽນນຳເພິ່ນ ມາເອົາຫຼັກຖານມາໃຫ້ເພິ່ນ ແລ້ວກະເລົ່າຄວາມຈິງໃຫ້ເພິ່ນຟັງລຽບຮ້ອຍ. ມື້ເຊົ້ານີ້ກະ ເພິ່ນກະພິມເປັນເອກະສານອອກມາໃຫ້ເຮົາເຊັນແປະໂປ້ຄັກແນ່ເນາະພີ່ນ້ອງ. ເພິ່ນວ່າຈະໄດ້ຍຶດເງິນຈຳນວນນີ້ໄວ້ ເປັນເງິນຂອງກາງ ເປັນເງິນເຖົ້າເນາະ. ສາວສຸກກະນ້ຳຕາໄຫຼພາບໆໆໆເລີຍຕອນນັ້ນພີ່ນ້ອງ. ແລ້ວກະຂໍຕົວເພິ່ນອອກມາມື້ອື່ນ ຈຶ່ງໄດ້ເຂົ້າໄປພົບເພິ່ນໃໝ່. ໂຊກດີມາກກະເອື້ອຍເທບນີ້ແຫຼະພີ່ນ້ອງເອີຍ ເພິ່ນເປັນຜູ້ພາໄປ ໄປນັ່ງຟັງນຳກັນ ນັ່ງເວົ້ານຳກັນຢູ່ໃນຫ້ອງກັບອ້າຍຕຳຫຼວດ. ໃຄ່ແຕ່ເອື້ອຍເທບເພິ່ນພາໄປພີ່ນ້ອງເອີຍ. ມື້ອື່ນນີ້ກະໃຫ້ເອື້ອຍເທບພາໄປອີກ. ກະເມື່ອຍເຕີບໜຶ່ງເນາະເອື້ອຍເທບ ແບບວ່າໃຊ້ເວລາຄ່ອນຂ້າງດົນເບິດເຊົ້າເລີຍພີ່ນ້ອງເອີຍ. ມື້ເຊົ້ານີ້ສາວສຸກກະຈົນເມື່ອຍຈົນລ້າລອຍ ແບບຕົວເອງເປັນແພນິກອີກພີ່ນ້ອງເອີຍ. ເຂົ້າໄປກະມີອາການແບບສັ່ນ ແບບຫົວໃຈສັ່ນ ຄັນມີຄວາມຄຽດ. ຕັ້ງແຕ່ຮູ້ວ່າບັນຊີຖືກອາຍັດກະຍັງນອນບໍ່ຫຼັບສາມຄືນ ແບບຕື່ນມາກະຍັງພະວົງ ແບບຫົວໃຈສັ່ນເນາະ ແບບມັນມີຄວາມຄຽດ. ເຮົາກະບໍ່ແມ່ນວ່າຢາກເກັບມາຄິດໃຫ້ມັນຄຽດຈົນທໍລະມານໂຕເອງ ຈົນວ່າໃຫ້ແພນິກກຳເລີບໄດ໋. ມັນຫາກຄິດຂຶ້ນມາເອງພີ່ນ້ອງ. ຄົນເຮົາມັນຫາກມີຄວາມຄິດ ມັນຈື່ໄດ້ວ່າມັນມີເລື່ອງອີ່ຫຍັງຫັ້ນນະ. ກະປະມານນີ້ເລີຍພີ່ນ້ອງ ພາຍໃນເດືອນຕຸລາທີ່ສາວສຸກ ເຈີບັນຫາເນາະ ເປັນເດືອນຕຸລາທີ່ວ່ານ້ຳຕາຍ້ອຍອີ່ຫຼີອີ່ຫຼໍ. ຕອນເຮັດແຫວນທອງຫາຍນັ້ນກະໄຫ້ ມາເຈີບັນຊີຖືກອາຍັດນີ້ກະໄຫ້ ຍ້ອນວ່າເຮົາເປັນຜູ້ບໍລິສຸດ ແຕ່ເຮົາກະຖືກອາຍັດ. ຄືເຮົານີ້ເປັນຜູ້ບໍລິສຸດເນາະພີ່ນ້ອງ ເຮົາແລກປ່ຽນກັນ ເຮົາຈຶ່ງໄດ້ເງິນຍອດນັ້ນມາ ແລ້ວບາດນີ້ເຮົາຖືກອາຍັດ ເຮົາກໍເອົາຄວາມຈິງມາແກ້ທັງໝົດ ແຕ່ວ່າເພິ່ນຍັງຊິໄດ້ດຳເນີນຄະດີອີ່ຫຍັງຕາມຂັ້ນຕອນໄປ. ເພິ່ນຈະຍຶດຈຳນວນເງິນຂອງກາງນີ້ໄວ້ສາກ່ອນ 35,000 ຖ້າວ່າຄະດີສິ້ນສຸດມື້ໃດ ເພິ່ນຈຶ່ງຈະຄືນໃຫ້. ຕອນນີ້ກະມີຫຼາຍບັນຊີພີ່ນ້ອງທີ່ຖືກອາຍັດຄືສາວສຸກເນາະ ຫຼາຍຄົນກະຍັງບໍ່ທັນໄດ້ເຂົ້າມາໂອ້ລົມ ຍັງບໍ່ທັນເຂົ້າມາເຄຍ ເພິ່ນວ່າສາວສຸກເປັນຄົນດຽວຄົນແລກທີ່ວ່າຫາກະເຂົ້າມາເຄຍເນາະພີ່ນ້ອງ. ຈັ່ງໃດກໍເອົາໃຈຊ່ອຍສາວສຸກແດ່ເດີພີ່ນ້ອງ. ສາວສຸກເຈີບັນຫາຫຼາຍຈົນວ່າແບບຄຽດ ແບບເບິດເລີຍຄວາມສົດໃສທີ່ເຄີຍມີຫັ້ນນະພີ່ນ້ອງ. ບາງເທື່ອແບບກະເກັບໄວ້ແບບບໍ່ໃຫ້ໃຜເຫັນ ນ້ຳຕາໄຫຼອີ່ຫຍັງກະແບບເກັບໄວ້ເລີຍພີ່ນ້ອງເອີຍ. ບໍ່ຢາກສະແດງຄວາມເສົ້າໃຫ້ໃຜເຫັນເລີຍ ຕັ້ງແຕ່ເດືອນຕຸລາມາເນາະ. ເຫັນບໍ່ ສາວສຸກບໍ່ຄ່ອຍໄດ້ລົງຄລິບວັນເວັ້ນວັນ ບາງເທື່ອ 2 ວັນ ບ່ອຍເນາະ ແບບວ່າມັນເບິດກຳລັງໃຈ ມີຄວາມຄິດຫຼາຍ ເຈີບັນຫາຫຼາຍ ເປັນເດືອນທີ່ວ່າສາວສຸກເຈີບັນຫາໜັກ ພີ່ນ້ອງເອີຍ. ບັນຊີກະໃຊ້ບໍ່ໄດ້ ບັນຊີເງິນບາດລາວ ບັນຊີເງິນບາດຢູ່ຝັ່ງລາວເຮົາ ສ່ວນບັນຊີຝັ່ງໄທຫັ້ນບໍ່ໄດ້ເກີດບັນຫາຫຍັງເນາະພີ່ນ້ອງ. ອັນນີ້ເປັນບັນຊີສ່ວນຕົວຂອງສາວສຸກຢູ່ຝັ່ງລາວ. ເດືອນໜຶ່ງກໍບໍ່ໄດ້ຄ່ອຍເຄື່ອນໄຫວດອກພີ່ນ້ອງ ບັນຊີເງິນທາງຝັ່ງລາວສາວສຸກນະ ບໍ່ຄ່ອຍໄດ້ໂອນໄດ້ອີ່ຫຍັງ. ຂະໜາດອາຍັດບັນຊີຫາ ເພື່ອຊິຮູ້ຈົນເພິ່ນໂທມາແຈ້ງພີ່ນ້ອງເອີຍ. ອັນນີ້ກໍຢູ່ແຄມຂອງເນາະພີ່ນ້ອງ ແຄມຂອງໃໝ່ເນາະ ເພິ່ນເຮັດແຄມຂອງໃໝ່ ຄົນອອກກຳລັງກາຍຫຼາຍ ລົດໄປມາຫຼາຍໆ ພີ່ນ້ອງເອີຍ. ຄົນອອກກຳລັງກາຍ ແລ້ວກະເລາະຫຼິ້ນ ລົດກະຄ່ອນຂ້າງທີ່ຈະຫຼາຍ. ຢູ່ກະໂຕໜ້າວັດບ້ານຈອມແຈ້ງ ສາວສຸກຍ່າງອອກມາເບິ່ງນ້ຳໂຂງວ່າເພິ່ນລົດຫຼາຍຂະໜາດໃດ ຫາກະລົດລົງໜ້ອຍໜຶ່ງເນາະພີ່ນ້ອງ. ກະປະມານນີ້ເລີຍເນາະພີ່ນ້ອງ ທີ່ສາວສຸກບໍ່ຄ່ອຍໄດ້ລົງຄລິບເນາະ. ແລ້ວກະຊ່ວງນີ້ມາທ່າແຂກກະບໍ່ຄ່ອຍໄດ້ເຂົ້າໄປຕອບແຊັດພີ່ນ້ອງ FC ເລີຍ ຕອນກາງວັນເນາະ. ພີ່ນ້ອງ FC ກະທັກຫາເນາະ ທັກຊື້ລອດຕະລີ ຂໍໂທດຂໍອະໄພນຳຫຼາຍໆເດີ. ດຽວສາວສຸກເຂົ້າໄປຄ່ຳໆຈັກໜ້ອຍ ສາວສຸກຈະທະຍອຍຕອບແຊັດເດີ ພໍ່ແມ່ພີ່ນ້ອງເດີ. ຂໍໃຫ້ພີ່ນ້ອງ FC ເຂົ້າໃຈສາວສຸກດ້ວຍເດີ ຊ່ວງນີ້ເນາະ ສາວສຸກເຈີບັນຫາຫຼາຍພີ່ນ້ອງ. ປະມານນີ້ເລີຍ ທີ່ຢາກຈະມາເລົ່າສູ່ພີ່ນ້ອງ FC ຟັງວ່າສາວສຸກຫາຍໄປໃສ ຄືມິດແທ້ເພິ່ນວ່າເນາະ. ກະປະມານນີ້ເລີຍພີ່ນ້ອງ ຕອນນີ້ກະຄ່ອຍຄ່ຳລົງແລງແລ້ວ. ສາວສຸກຂໍຈົບຄລິບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ສາວສຸກແດ່ເດີ. ສະບາຍດີ ບາຍບາຍ.